ຮຽບຮ້ອຍ ຮຽບຮ້ອຍແລ້ວ ຊີ້ເຊາະຄື FC ຂໍເລີຍໄດ໋ ເວົ້າເຮີບໍ່ສັງໄດ້ໂຕໃຫຍ່ກວ່ານີ້ເດີ ຊີ້ເຊາະສົມຄຳລ່ຳລືອີ່ຫຼີບາດນີ້ນະ. ທັກທາຍສະບາຍດີຕອນແລງໆນະ ຕອນນີ້ກະກຳລັງຊິເດີນທາງເຂົ້າປ່າ ມື້ນີ້ລຸຍດຽວ ມື້ນີ້ບໍ່ໄດ້ໄປນຳທີມງານມື້ນີ້ນະ ລຸຍດຽວເລີຍມື້ນີ້ ຊິໄປນອນຄົນດຽວຢູ່ພຸ້ນ ຢູ່ທາງຫ້ວຍບອນ ຕິດແດນບ້ານຈອມຫາດທຸກຄົນເອີຍ. ຕອນຮອດຕອນທ່ຽງຊິໜ້ອຍລະ ຊິຫາຜ້າໝາກກະບົກຫັ້ນ ເສື້ອກະລັບກ່ອນ ຊິໄປຫາຫາງກັບໄວ້ ກັບກະຖືໄປ 20 ປາຍ ແລ້ວກະຕອນແລງໆເສື້ອກັບໝົດ ແລ້ວກະຊິໄປນັ່ງເພິກອັນກະເຫາະລົງກິນໝາກກະບົກ ໂຕຫົວແກງຍາວພຸ້ນແຫຼະທຸກຄົນເອີຍ. ລຸຍດຽວລອບນີ້ນະ ຈັກໝານນີ້ໝານກະຕິດຕາມນຳກັນທຸກຄົນ. ມີໜູຫວາຍສອງໂຕນະ ອັນເອົາໄປຕ້ອນລຸງໂຕນີ້ນະ ໜູຫວາຍສອງໂຕນີ້ນະ ນີ້ ໃສ່ກັບໄປຍິງມື້ຄືນນີ້ນະ ນີ້ໂຕໃຫຍ່ໆເລີຍວ່າກໍໄດ້ ເອົາໄປຝາກລຸງນີ້ນະ ລຸງເພິ່ນຢູ່ຖຽງນີ້ ເພິ່ນຈະກິນໜູຫວາຍວ່າ ເອົາມາໃຫ້ເພິ່ນສອງໂຕ ພໍໄດ້ກິນຢູ່ໄດ໋ ໜູກະແຕທາງພີ້ຫຼາຍຢູ່ນີ້ ໂຕງາມໆທັງໝົດເລີຍໜູຫວາຍກະ ໄປຕ້ອນ ແວ່ຖຽງລຸງກ່ອນ ແວ່ຕ້ອນ ເອົາໜູໄປຕ້ອນເພິ່ນກ່ອນ. ລຸງ ຂຶ້ນປ່າໄປ ເອົາແມ່ໜູສອງໂຕນີ້ ໂອ້ ໜູຫວາຍ ຂ້ອຍບໍ່ກິນໜູຫວາຍຂ້ອຍນະ ເປັນຫຍັງ? ບໍ່ໄດ້ເປັນເພີ ຢ້ານເມົາ ຢ້ານເວີ ບໍ່ໄດ້ເວີ ເວີຢ້ານເມົາ ນີ້ ສອງໂຕງາມ ເອົາແມ່ ກ້ອຍເອົາເລີຍ ໄປຂຶ້ນປ່າໄປ ໃຫ້ເຈົ້າກໍຫຼັບໄປ ຂ້ອຍບອນສອງຄົນ ໄປບໍ່? ມັນມີຜູ້ນອນ ຫຼາຍແທ້ໜູນະ ກະເຫາະເຮົາແຫຼະໄປ ຂ້ອຍຈະກິນກະເຫາະນະ ໄປລຸຍ ລຸຍເດລອບນີ້ນະ ໄປນອນຄົນດຽວກ່ອນ ບໍ່ໄດ້ ບໍ່ໄດ້ຖືພະຍາງບໍ່ໄດ້ໝົດນີ້ນະ ສອງໂຕ ຄົນໝານ ຂ້ອຍນະ ຄົນດຸຄົນໝັ່ນ. ເອົ້າ ບັດນີ້ ສາກະມາແວ່ເອົາໜູໃຫ້ລຸງນະ ເດີນທາງຕໍ່ບັດນີ້ ສ່ວນລຸງເພິ່ນກໍບໍ່ໄປນຳຊ້ຳ ເພິ່ນວ່າບໍ່ມີຜູ້ນອນເຝົ້າຖຽງ ເປັດໄກ່ເພິ່ນຍັງເຂົາລັກນະ ຢູ່ພີ້ນະ. ທາງກະຄືຊິເລີ່ມແຫ້ງໝົດແຫຼະ ທາງກະ ບາງບ່ອນກະຍັງ ບາງບ່ອນກະແຫ້ງ ແຕ່ວ່າໄຄໆແດ່ນະ ສ່ວນຫຼາຍກະມີແຕ່ບ່ອນແຫ້ງໆແຫຼະ ສ່ວນຫຼາຍກະເລີ່ມສະບາຍແລ້ວທາງກະ ແຕ່ວ່າມີດິນຊາຍບັດນີ້ນະ ເຈີກຊ້າຍເຈີກຂວາໄປກະ. ແວະເກັບໝາກກະບົກເສື້ອກະລັບກ່ອນ ຢ້ານໄປຮອດດົງມັນການນະ ຫຼາຍອັນຫຼາຍແນວໂພດ. ເກັບໝາກກະບົກຢູ່ເດີ່ນໜ້າພະອົນມານັ້ນແຫຼະ ພໍໄດ້ໄປເສື້ອກັບຢູ່ດົງ. ຢູ່ດົງຢ້ານມັນບໍ່ຄ່ອຍມີນະ ໜູກໍກິນ ໝູປ່າແດ່ ທັງຄົນເກັບພາຂາຍກັບປານນີ້ຢູ່ບ້ານນີ້ນະ ໂລລະ ໂລ 12,000 ກີບ ໂລໜຶ່ງມັນກະບົກພາແລ້ວນະ ຢູ່ບ້ານບໍ່ສັ່ງນະ ເພິ່ນສັ່ງຊື້ນະ.ອໍ ເລ່ນກະແຕຮ້ອງແຊວແຖວນີ້ນະ ມີອັນກົກໝາກກະບົກສອງທາງແຖວນີ້ນະ. ເຮົາໄປແວະຕັດເອົາໄມ້ກ່ອນທຸກຄົນເອີຍ ໄມ້ອັນນະ ໄມ້ລາມເຂົ້າເນາະ ເອົາໄມ້ຕັດ ເອົາໄມ້ກະໂຕນ ບໍ່ໄດ້ຖືອັນໂຫດຖືໝໍ້ມາ ມາຄົນດຽວເນາະ ມັນຍາກນະ ເຄິ່ງນີ້ກໍເຕັມລົດແລ້ວ ລຸງປຸງປິງ ແວະຕັດໄມ້ກະບັງລາມເອົາເຂົ້າກໍລາມກິນ. ແຕ່ນີ້ໄປຫາປ່າໜໍ່ໄມ້ຊຽງດານກໍໄກເຕີບ ບ່ອນນັ້ນ ບ່າວສັງພາແມ່ມາຫາເຫັດຕອນນັ້ນແຫຼະ ຫາເຫັດບົດ ໄປຕັດເອົາໄມ້ກໍພຸ້ນແຫຼະ ພໍໄດ້ໄປລາມເຂົ້ານະ ກະລະເຮັດກຸ້ມເຮັດແກງຫັ້ນແກງນີ້ ຈະວ່າໄດ້ນະ ຄິດວ່າມັນໝານນະ ແກງຫັ້ນແກງນີ້ ແກງເສື້ອກະບັງນັ້ນແຫຼະ ບໍ່ໄດ້ຖືໝໍ້ມາ ລົດກໍເຕັມແນ່ ປະລຸງປຸງປິງເລີຍຫັ້ນກະ. ເດ້ ຮອດປ່າໜໍ່ໄມ້ເລີຍ ໂອ້ ຊິເລືອກເອົາກະບັງງາມໆໂລດ ເອົາໄປລາມເຂົ້າກິນນີ້ ໂອ້ ໄມ້ຊອດ ໄມ້ມັນຫຼາຍເດ້ ເປັນກໍເປັນກໍຢູ່ແຖວນີ້ນະ. ໂອ້ ກໍໜໍ່ໄມ້ຫຼາຍນະແຖວນີ້ ມີແຕ່ລຳງາມໆແຖວນີ້ໄມ້ນະ ໂອ້. ພໍໄດ້ລາມເຂົ້າທຸກຄົນເອີຍ. ເດີນທາງຕໍ່ບາດນີ້ພຸ້ນແຫຼະ ທັນຮອດອັນຈຸດໝາຍປາຍທາງຢູ່ ຢູ່ແຄມຫ້ວຍບອນນະ ນອນຄືນ້ຳຄືໃນຄົນດຽວນະ. ສາກະມາຮອດຈຸດໝາຍປາຍທາງນະ ຕອນນີ້ກະ ເດ້ ບ່ອນເກົ່າບ່ອນສັງເຄີຍມານອນນະ ບ່ອນນີ້ແຫຼະທຸກຄົນເອີຍ. ໝານຢູ່ໄດ໋ ແຖວນີ້ກະໄດ້ ພໍໄດ້ຢູ່ໄດ້ກິນຢູ່ ນອນຄືນ້ຳຫ້ວຍບອນ ນ້ຳໄຫຼສວ່າງໆນີ້. ໂຕ ນ້ຳເຢັນແທ້ ນ້ຳຫ້ວຍນີ້ນະ ເດືອນ 4 ເດືອນ 5 ກະຍັງບໍ່ແຫ້ງ ພໍນ້ຳພໍດີຫ້ວຍອັນນີ້ນະ ນ້ຳເຢັນໆ ປາກະຫຼາຍ ປາກະກົບນະ. ມື້ແລງບ່າວສັງຊິເລາະການລອງເບິ່ງ ມານອນນີ້ແຫຼະ ນອນຄົນດຽວກັນນີ້ ຜູ້ອູ່ນອນ ຜູ້ເປນອນ ແຖວນີ້ແຫຼະ. ໄດ້ຍ້າຍແຕ່ຟືນແຕ່ໄຟກ່ອນ ຍ້າຍໄປພຸ້ນບາດນີ້ ຍ້າຍໄປຄືບ່ອນນອນພຸ້ນ. ສາກະມາຮອດບ່ອນຈຸດໝາຍປາຍທາງທີ່ບ່າວສັງເຄີຍນອນ ແຕ່ວ່າບ່ອນນີ້ນະ ໝານຢູ່ໄດ໋ ນອນບ່ອນນີ້ນະ. ດັງຟືນດັງໄຟໄວ້ກ່ອນທຸກຄົນນະ ອອກໄປຫາລັດແລງຊຸໜ້ອຍນະ ແລ້ວກະຫາຈະກັບໄວ້ຕາມດົງເລີຍ. ບ່ອນນີ້ມີສຽງດັງຈ້ອງໆ ຕະຫຼອດເວລາ ອັນໃດເກ. ເອົາ ມາເຂົ້າມານ້ຳໄວ້ກ່ອນບັດນີ້ ເຂົ້າກະຊິໄດ້ມາໃສ່ກະບັງນີ້ເລີຍ ມາແລ້ວກະລາມຄານີ້ເລີຍ ໄມ້ນີ້ເລີຍ. ມາເຂົ້າໄປກ່ອນ. ສາກະມາເຂົ້າມານ້ຳແລ້ວນະ ແລ້ວກະດັງໄຟໄວ້ນະ ບັດນີ້ກະຊິພາມາກະບົກກ່ອນ ເອົາຫາຢາກັບໄວ້ກ່ອນ ແລ້ວກະຊິຫາລັດແລງເລີຍນະ ທາງພຸ້ນແຫຼະ ທາງດົງພຸ້ນແຫຼະ ທາງອັນຫົວແກ້ງຍາວເຊໂດນທຸກຄົນເອີຍ. ລີກ ກຳລັງວ່າຊິອັນໄປຫາຢາຍກັບ ແລ້ວກະລັດແລງອັນໝູກິນໝາກກະບົກຕຳຫົວແກ້ງຍາວນະທຸກຄົນ. ພີ່ເຂີຍເຮີຂ້າວມາແລ້ວທຸກຄົນ ຈັດອີກແລ້ວ. ພີ່ເຂີຍອັນ ອ້າຍເຂີຍເພິ່ນໄປຢາມແຮວນະ ສົງໄສໝູຖືກແຮວເພິ່ນຕາມເບິ່ງນະ ເພິ່ນປີບໆຢູ່ ສຽງຈາມເພິ່ນສອງສາມບາດນີ້ແຫຼະ ສົງໄສຈະເປັນໝູປ່າທຸກຄົນເອີຍ. ໄປເບິ່ງນຳກັນທຸກຄົນ ນ້ອຍໃຫຍ່ຊ່ຳເລີເຫັນພ້ອມໆກັນ ບ່າວສັງກະຍັງບໍ່ທັນເຫັນນະ. ອ້າຍເຂີຍເພິ່ນປີບຢູ່ ປີບໆຢູ່ ໝູຖືກແຮວອ້າຍເຂີຍແລ້ວທຸກຄົນເອີຍ. ກຳລັງວ່າຊິອອກໄປຫາລັດແລງ ນີ້ ອ້າຍເຂີຍເພິ່ນສົ່ງຂ່າວມາບອກວ່າໝູຖືກແຮວເພິ່ນນະ. ໂອ້ ມາຄົນດຽວກະໝານຕະຫຼອດທຸກຄົນເອີຍ. ຖວນີ້ແຫຼະໝູລົງມາດຸດຫຼາຍນະ. ບໍ່ສັງໄດ້ແຮ້ກ່ອນ ຊິເອົາມາຢາຍແຖວນີ້ ລອງເບິ່ງແຖວນີ້. ນີ້ຮອຍໝູນະ. ໝູໂຕນີ້ແຫຼະທີ່ເຮົາເຄີຍນະ. ໂອ້ ທາງໝູ ທ່ຽວໄປທ່ຽວມາແຖວນີ້ ສະເພາະຖືກແຮ້ໝູຫຼາຍແຖວນີ້ນະ. ເຮົາໄປເບິ່ງກ່ອນທຸກຄົນເອີຍ. ອ້າຍເຂີຍວ່ານະ ໝູນະຍັງບໍ່ທັນຕາຍ ໝູນະ. ອ້າຍເຂີຍນະໝົດອັນເຄື່ອງອາວຸດແລ້ວທຸກຄົນ. ຕອນນີ້ບ່າວສັງອັນຊິເຮົາໄປຊ້ຳອີກກ່ອນ ຈັກບາດໜຶ່ງນະ. ອ້າຍເຂີຍເຮັດໄດ້ສາມນັດບໍ່ລົງໝູນະ ຄືຊິໃຫຍ່ເຕີບຕາມເບິ່ງ. ລໍຊິຮ້ອງຂຶ້ນພຸ້ນບໍ່? ອ້າຍເຂີຍເພິ່ນວ່າເຂົາເລາະສຽງຮ້ອງຂຶ້ນນະ ບ່າວສັງກໍເລີຍເລາະສຽງຮ້ອງຂຶ້ນກ່ອນ. ປາດໂທ້ ໝູໃຫຍ່ຊ່ຳເປັນຕາຢ້ານນະເດ້. ພີ່ເຂີຍເຮັດສາມສີ່ນັດກໍຍັງບໍ່ຕາຍໝູນະ. ຕອນນີ້ນະ ໝູເຝົ້າອ້າຍເຂີຍຢູ່ທຸກຄົນເອີຍ. ໝູກຳລັງເຝົ້າອ້າຍເຂີຍ ໝູເຈັບນະ. ເຊື່ອໝູນະ ຂາດລະແສນນະ ຂາດລະແສນນະ. ປາ ພາຂຶ້ນກົກໄມ້ທຸກຄົນເອີຍ ຢ້ານໝູນະເນາະ. ປາໂທ້ ພາຂຶ້ນໄມ້ເລີຍ ຂຶ້ນໝູນີ້. ປາໂທ້ ຕອນນີ້ນະ ພາຂຶ້ນກົກໄມ້ຕອນນີ້ນະ ຈັດໄປສາມບາດເລີຍທຸກຄົນເອີຍ ຍັງບໍ່ລົງຢູ່ໝູໂຕນີ້ນະ. ພິລຶກຂະໜາດໃຫຍ່ໂຕນີ້ນະ. ຕອນນີ້ກະຢູ່ກົກໄມ້ຢູ່ຕອນນີ້ກະ ຜູ້ອ້າຍເຂີຍມັນຢູ່ພະນະ. ເຊື່ອເຂີຍໝູຍັງບໍ່ເລີກໝູນະ. ສາມນັດເລີຍ ບ່າວສັງໃສ່ນັດໜຶ່ງເລີຍ ບໍ່ລົງ. ລະດັບ 3 ເຊາະ ເຂີຍວ່າ 3 ເຊາະປາຍ ເກືອບ 4 ເຊາະພຸ້ນແຫຼະ. ປາດໂທ້ ບ່າວສັງກໍຈັດໄປແລ້ວນັດໜຶ່ງ ແຕ່ວ່າບໍ່ເຫັນມັນຢູ່ທາງນີ້ ມັນມືດ ມັນບໍ່ເຫັນຮຸງນະ. ມັນຢູ່ຮົກພຸ້ນນະເນາະ ມັນບໍ່ເຫັນໂຕໝູ ໄດ້ຍິນແຕ່ສຽງປະ ມັນກໍທຳແຮວຕັບຕັບຕັບຢູ່ແຖວນີ້ນະ. ປາດໂທ້ ຕອນນີ້ບ່າວສັງກັນຢູ່ກົກໄມ້ນະນີ້ ບິນກົກໄມ້ຢູ່. ພິລຶກໝູນີ້ມັນໃຫຍ່ ໝູນີ້ນະ. ປາດໂທ້ ຍັງກະທຳປາກຕັບໆຢູ່ຕອນນີ້ກະ ອ້າຍເຂີຍ ສາຍແຮວນະລູດ ສາຍແຮວນະຂາດເລີຍ ສາຍແຮວນະ ມັນເລັງໃສ່ອ້າຍເຂີຍນະ ຕຸ້ມຕາໂລດ ໂອ້ ພຸ້ນເລີຍ ສາຍແຮວຂາດປຸດ ສາຍແຮວນະ ຖືວ່າໃຫຍ່ເຕີບແຫຼະ ສາຍແຮວຈົນຂາດລະ. ນີ້ມັນສຽງທຳປາກມັນນະ ຕັບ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 ຢູ່. ຮະ ລຽບຮ້ອຍ. ຮະ ຍິງຊິງອນມາໄດ້ນີ້ໄດ໋ ງອນດົນໂລດແຫຼະນີ້. ລຽບຮ້ອຍມານີ້ບໍ່? ແນ່ ປາໂທ້ ຈັດຟົງເນາະ. ລຽບຮ້ອຍໄດ້ໝູນະ ບ່າວສັງເຮັດສາມນັດ. ສັງກໍໄດ້ຍິນສຽງຮ້ອງພິລຶກ. ປາ ມັນຮົກທາງນີ້ນະ ເຄີຍບໍ່ເຫັນນີ້ໄດ໋. ສັງກໍເຫັນນີ້ ເຢມນີ້ ເຫັນນີ້ໝູນະເນາະ. ປາໂທ້ ມັນບັງໜ້າບັງຕາທາງນີ້ນະ. ປາໂທ້ ໄດ້ 4 ເຊາະຄື FC ເວົ້າເລີຍເດີ ບາດນີ້ເຫັນບໍ່ນີ້ ສ່ຳຂວານ້ອຍກຶດຶງໂລດບາດນີ້. ປາໂທ້ ໂຕ 4 ເຊາະແລ້ວບາດນີ້. ຢ້ານຢູ່. ປາດໂທ້. ຂ້ອຍຈະຫຼົບແລ້ວ ຂ້ອຍ ເຫັນບໍ່ນີ້? ຢ້ານ ຢ້ານຢູ່ນີ້ ຢ້ານຢູ່. ບັກໃຫຍ່ໆເລີຍໂຕນີ້ນະ. ຂ້ອຍກໍດີ. ໂອ້ ສ່ຳຄວາຍນ້ອຍໂຕນີ້. ຮຽບຮ້ອຍແລ້ວ ຊີ້ເຊາະຄື FC ຂໍເລີຍໄດ໋. ເວົ້າເຮີບໍ່ສັງໄດ້ໂຕໃຫຍ່ກວ່ານີ້ເດີ. ຊີ້ເຊາະສົມຄຳລ່ຳລືອີ່ຫຼີບາດນີ້ນະ. ນີ້ ປາດໂທ້ ໝົດ 7 ບາດ ຈັກລົງໝູໂຕນີ້ນະ ເກືອບ 8 ບາດ. ປາດໂທ້ ໃສ່ຈົນລໍຕອນນັ້ນຍັງບໍ່ຕາຍ ພໍດຳພໍດີນະ. ປາດໂທ້ ເມື່ອຍ ຫົວໃຈຈະເຂົ້າຕຶກໆຢູ່ນີ້ນະ ຢ້ານນະ. ເລາະຫ້ອງມາກໍນີ້ ມັນເອັດຕຶກໆໆໆເຊີຍ ປາດໂທ້. ກິນມື້ນີ້ລະ ເນຍ ປາໝໍເຮັດອັນໃດຊະ. ເປັນໝູໂຕແມ່ໂຕນີ້ນະ. ຄັນໝູເຖິກໄດ້ເບິ່ງເອົາ ເປັນໝູແມ່. ປາດໂທ້ ຄັນໝູເຖິກຊິເບິ່ງເອົາ ຮ້າຍກວ່ານີ້ໝູນະ. ເອົ້າ ບາດນີ້ກຳລັງຖາງທາງຫາມອອກພຸ້ນແຫຼະ ຈີ່ຢູ່ໂນ່ນພຸ້ນແຫຼະ. ຫາມສົມໃຈໂລດ ໄດ້ຫາໝູມື້ນີ້ນະ ໝູໃຫຍ່ຊ້ຳ. ຖາງທາງກ່ອນ ໃຫ້ພໍຖາງທາງກ່ອນ. ສາມຄົນ ແພ້ບໍ່ໝູໂຕນີ້ມື້ນີ້ບໍ່? ໃຫຍ່ອີ່ຫຼີນະ. ອ່ອນກໍມາອີກ ອ່ອນ ມຶງມາຫາໝູຊ່ວຍບໍ່? ຕັດກົກມັນອອກ. ແພ້ບໍ່ຫາໝູອ່ອນ? ແພ້ບໍ່ຫາໝູນະ? ເຖິງທີ່ໂຕນະ. ຮອດໄຮ່ຊິບໍ່ຮອດ ໝູຮອດໄຮ່ຊິ. ໄປເຮົາ ມາ ໂອ້ຍ ໄປແມ່ ນ້ອງເພລະ. ເອົາໄປບາດນີ້ ໂອ້ ໄດ້ດອກ ຄືປູນີ້ເດີ. ໄປ ໄດ້ເດີ. ໂອ້ ແພ້ແລ້ວ. ໂອ້ ນີ້ມັນຍາກເນາະ ມັນຍາກກໍໄດ້ຢູ່ດອກ. ເອົ້າ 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 ມາ. ວ້າ ໃຫຍ່ຂະໜາດໂຕນີ້ ເສຍຊັດ. ສີ່ດີບໍ່? ສາມ. ເຮັດປາກກະຂະຈັ່ງຊີ້. ເປັນແລ້ວເຄີຍ ໂອ້ຍ ສະໜຸກເນາະ ມາແລ້ວ 100 ໄປໂລໂຕນີ້ເນາະ ຮອດແລ້ວ ໄດ້ 120 ເນາະ ປາດໂທ້ ສາມຖ້ວຍສະພັກແລ້ວຕອນນີ້ນະ ພາກັນບືນຮ້ອງສາມສີ່ໂນນຍັງບໍ່ວິດຢູ່ ພຸ້ນແຫຼະ ໄປຈີ່ຢູ່ໄຮ່ພຸ້ນແຫຼະ ໄຮ່ເຂົາພໍ່ເຂົາແມ່ພຸ້ນແຫຼະ. ຫ້າຖ້ວຍສະພັກ ອ້າວ ໄດ້ຫາສົມໃຈອີກແລ້ວ ປາດໂທ້ ໂຕນີ້ກະເຕັກ ປົດເກີບເຊີໂຕນີ້ນະ ຍັງແພ້ມັນ ໂອ້ ພຸ້ນ ສ່ຳຄວາຍນ້ອຍໂລດ ສີ່ເຊາະອີ່ຫຼີໄດ໋ໂຕນີ້ 100 ປາຍໂລໂຕນີ້ ປາດໂທ້. ຕ້ອງງັດໃໝ່ລະ. ໂອ້ຍ ນີ້ມັນຍັງກິນໄດ້ນີ້. ປາໂຕ ສາກະພາກັນຫາມມາຮອດຖຽງນະ ຕອນນີ້ນະ. ໂອ້ໂຕ ໜັກເລີຍ. ກຳລັງຊິຫາພື້ນຈີ່ ຂໍ້ມູນຕົວນີ້ແລ້ວ ພໍດີຄ່ຳຕົວມື້ນີ້ນະ. ໂທຫາເຂົາ ຍັງຫັນຢູ່ ເຂົາຢ້ານແລ້ວ ບໍ່ກ້າຢູ່ແລ້ວ. ຍິງບາດຕະບິດນີ້ ຂ້ອຍເຫັນແລ້ວຍິງໂລດ ຢ້ານເດ້. ໂອ້ ໃຫຍ່ນີ້ ເປັນຕະຫຼັງ. ເອົາແມ່ເຮັດອັນປາກັງແຫ້ງໄວ້ ທັງຊີ້ນໝູແຫ້ງນີ້. ເອົ້າ ອ້າຍເຂີຍວ່າຍັງອີກຕົວໜຶ່ງບາດນີ້ນະ ຍັງອີກຕົວໜຶ່ງ ໄປເອົາອີກຕົວໜຶ່ງກ່ອນ. ໄດ້ສອງໂຕມື້ນີ້ໝູນະ ຕົວນັ້ນກໍໃຫຍ່ເຕີບ 2 ເຊາະປາຍ ອ້າຍເຂີຍວ່າຕອນນັ້ນ. ຕົວນີ້ນະ 3 ເຊາະປາຍ ເກືອບ 4 ເຊາະຕົວນີ້ນະ. ຂີ່ລົດຈັກໄປບາດນີ້ນະ ຂີ່ລົດຈັກບໍ່ສັ່ງເລີຍ. ພຸ້ນ ໝູຕົວນັ້ນຢູ່ນະ ຢູ່ປາຍຫ້ວຍບອນພຸ້ນ. ສາກະຫາໝູຕົວນີ້ຮອດຖຽງນະ ພໍກັບອັນເຂົ້າແມ່ໂຄທາຕົວນີ້ນະ. ແຕ່ວ່າອ້າຍເຂີຍມັນຍັງຕົວໜຶ່ງອີກໝູນະ ພຸ້ນ ໄດ້ສອງໂຕມື້ນີ້ນະ. ປາໂຕ ແຕ່ແມ່ນໝານຄັກມື້ນີ້. ຕົວໜຶ່ງກໍໃຫຍ່ເຕີບ ຢູ່ພຸ້ນ ຢູ່ອັນທາງຫ້ວຍບອນຖ້ຳເຕົ້າພຸ້ນ 2 ເຊາະປາຍ. ຕົວນັ້ນກໍກຳລັງຊິໄປເອົາຕອນນີ້ ກໍຕົວນັ້ນນະ ຊິຂີ່ລົດຈັກບໍ່ສັ່ງ. ອັນນີ້ລົດຈັກອ້າຍເຂີຍເພິ່ນປະຢູ່ພຸ້ນ ຖຽງຕາຫອມພຸ້ນ. ຊິເອົາລົດຈັກລາກມາ ຕອນນັ້ນບໍ່ໄດ້ຫາມເນາະຕອນນັ້ນ ແຕ່ວ່າໃຫຍ່ເຕີບຕອນນັ້ນກະ ຖືໂຄມໄປນຳຍາມມັນຄ່ຳ. ແຕ່ວ່າໝູໂຕຫາມື້ກີ້ນະ ບໍ່ສັ່ງໄດ້ທັບນຳ ທັບ ບໍ່ສັ່ງທັບນີ້ໝົດ 5 ບາດ ຍັງລົງໝູໂຕນັ້ນນະ. ອ້າຍເຂີຍໝົດສອງ ພໍດີເປັນເຈັດ. ປາໂຕ ໃຫຍ່ອີ່ຫຼີໂຕນັ້ນນະ ລະດັບ 100 ໂລໂຕນັ້ນນະ ບໍ່ແມ່ນທຳມະດາເດ້ໂຕນັ້ນ. ແຕ່ວ່າໂຕນີ້ນະ ອ້າຍເຂີຍທັບຄົນດຽວເພິ່ນ ປະມານຢູ່ ໂຕນີ້ກໍໃຫຍ່ເຕີບ 2 ເຊາະປາຍ ໂຕນີ້ເພິ່ນເວົ້າ ເກືອບ 3 ເຊາະ. ໄປເບິ່ງນຳກັນ. ແຕ່ວ່າບໍ່ສັ່ງກໍຍັງບໍ່ເຫັນໝູນະ ນ້ອຍໃຫຍ່ຊ່ຳເລີກະ.